ເບິ່ງນ້ຳເນາະ. ປິດນ້ຳເຮືອແດ່. ປິດນ້ຳໃຫ້ລາວແດ່. ແລ້ວລະບໍ່ ໜຶ້ງເຂົ້າໜຶ້ງປາ? ຍັງບໍ່ແລ້ວ. ເຮົາບຸກສະຖານທີ່ເລີຍນະ ພໍ່ແມ່ພີ່ນ້ອງເນາະ. ບຸກເລີຍຄ່ະ ໄມ່ກົວ. ສະຖານທີ່ເຮືອນຊານບ້ານຊ່ອງນ້ອງສາວເພິ່ນ ນ້ອງສາວຄົນງາມເພິ່ນກະຊິເຮັດວຽກເຮັດງານຢູ່ໃນເຮືອນໃນຊານເນາະ. ໄປສຸມໄຟກ່ອນເດີ. ໂອ້ ໄປສຸມໄຟ ເບິ່ງ ເຂົ້າໄປໄດ້ເລີຍບໍ່ນີ້? ຢ້ານເພິ່ນ ຢ້ານເພິ່ນ. ບໍ່ແນ່ເນາະ. ໂອ້ຍ. ເອົາ ມາ ດຽວເຮົາມາເບິ່ງເຮືອນຊານບ້ານຊ່ອງສາວລາວເພິ່ນ. ຊິຮົກແດ່ຈັກໜ້ອຍ. ໂອ້ ເພິ່ນເຮັດຢູ່ເຮັດກິນເດ້ ພໍ່ແມ່ພີ່ນ້ອງ. ສາວລາວດັງຟືນດັງໄຟເນາະ ດັງໄຟແລ້ວກໍອ້ອມມາເນາະ ພີ່ຕາວ່າ. ຊິກວາດເຮືອນຕໍ່. ໂອ້ ພໍ່ແມ່ເປັນຄົນປູກເນາະ. ແມ່ເປັນຄົນປູກ. ແມ່ເຖົ້າກຸ້ມພຸ້ນ. ແມ່ເຖົ້າກຸ້ມ. ຖືວ່າແມ່ເຖົ້ານີ້ຫຼາຍຄົນເດ້ ເປັນກຸ່ມເນາະ. ນີ້ ນ້ອງສາວຈອມ ບ້ານອັນນ່າ ບ້ານໂພນຄໍ້ ເມືອງຈຳພອນ ແຂວງສະຫວັນນະເຂດ. ກະເປັນສາວໂສດຜູ້ໜຶ່ງ ແລ້ວກະຕິດຕໍ່ມາໄດ້ ວຽກເຮືອນການຊານ ໜຶ້ງເຂົ້າໜຶ້ງນ້ຳ ໄດ້ໝົດເນາະ. ຖ້າມີງານຢູ່ປະເທດໄທກະ ອັນ ຫາວຽກຫາງານເຮີກະໄດ້ແມ່ນບໍ່? ແມ່ນ ໄດ້ ໄດ້ ໄດ້. ວຽກແບບໃດ? ວຽກບ້ານ ວຽກອັນນີ້ ກະໄດ້. ເປັນພວກງານບ້ານ ງານອັນ ເອີ້ນວ່າເລີຍ ໂຮງງານເດ້ຊະ. ງານໂຮງງານເດ້? ກະໄດ້. ໄດ້ຄືກັນ. ອໍ ເຮັດໄດ້ຄືກັນ ພໍ່ແມ່ພີ່ນ້ອງເນາະ. ເພິ່ນກະພ້ອມລຸຍ ພ້ອມທີ່ຈະໄປໄທເດີນີ້ເນາະ. ຍັງບໍ່ ໂຢ ພໍຄືຈັບໄມ້ພອຍເປັນຕາຢ້ານແທ້. ແນວມັນແຫຼະເນາະ. ເຮັດເພິ່ນເລີຍນີ້ຫັ້ນ ປັດກວາດ ໜ້າບ້ານ. ໂອ້ຍ ປັດກວາດໜ້າບ້ານ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີ FC ມື້ນີ້ມາເຮືອນນ້ອງໆເພິ່ນຄືເກົ່າ ນ້ອງດາວກັບນ້ອງຈອມ ແຈມ ຕັ້ງຄືສອງຊື່ເລີຍ. ໝູ່ເຈົ້າເຮັດເພິ່ນເລີຍຫາ? ອົກຫັກ. ອົກຫັກ. ຂ້າຕົວຕາຍ. ໂອ້ຍ ອັນນັ້ນມັນຕ່ຳໂພດຕະຫວາ ອັນນັ້ນຫັ້ນ. ນີ້ ມາໂດດອັນກົກຫາງຈໍລະເຂ້ນີ້ ມັນຍັງສູງ. ໝາກຫຸ່ງເຈົ້ານີ້ດົກເນາະ ສາວຈອມເນາະ. ຄືຄົນປູກ. ໂອ້ຍ ຄືຄົນປູກວ່າຊັ້ນ. ນ້ຳລົ້ນ. ອ້າວ ຄຽດ. ອ້າວ ຢ້ານວ່າແມ່ເຈົ້າຮ້າຍແຫຼະຊະດອກ. ມາຖ່າຍລູກສາວເພິ່ນ ຄິດວ່າແມ່ເພິ່ນຊິຮ້າຍ. ນີ້ ເອົາ ສະບາຍດີກ່ອນເນາະ ກ່ອນໜຶ່ງ. ສະບາຍດີ. ສາວຜູ້ໄທເພິ່ນມາແຕ່ເຊົ້ານີ້. ສະບາຍດີສາວຜູ້ໄທ. ສະບາຍດີ. ສະບາຍດີນ້ອງອອນລາ. ເນີ້ຍໄປຫຼິ້ນຂີ້ດິນເຕັມ. ໂອ້ຍ ຊິໄດ້ເມືອອາບນ້ຳເຮີແລ້ວບໍ່ນີ້ ຫະ? ເມືອອາບນ້ຳເຮີກ່ອນ. ພໍ່ແມ່ພີ່ນ້ອງ ຫຼານນ້ອຍອອນລາເພິ່ນຊິເມືອຫາອາບນ້ຳອາບໃນແລ້ວເດີເນາະ. ທາງອັນນ່າ ນ້ອງສາວຈອມເພິ່ນຢູ່ກະໄນພຸ້ນແຫຼະ. ເຂົ້າໄປໄດ້ບໍ່ນີ້ຫັ້ນ? ເພິ່ນມືດແທ້. ເພິ່ນອັນເຮັດເພິ່ນແລ້ວກໍເພິ່ນວ່າວິຖີຊີວິດຂອງອັນສາວເພິ່ນນີ້ຄືເຮັດຢູ່ເຮັດກິນ ເພິ່ນວ່າ ໜຶ້ງເຂົ້າໜຶ້ງນ້ຳ. ເອົາ ຂໍອະນຸຍາດເດີເນາະ. ເຮັດເພິ່ນແລ້ວບັດນີ້. ໂອ້ ເບິ່ງນ້ຳເນາະ. ປິດນ້ຳເຮືອແດ່. ປິດນ້ຳໃຫ້ລາວແດ່. ແລ້ວລະບໍ່ ໜຶ້ງເຂົ້າໜຶ້ງປາ? ຍັງບໍ່ແລ້ວ. ເຮົາບຸກສະຖານທີ່ເລີຍນະ ພໍ່ແມ່ພີ່ນ້ອງເນາະ. ບຸກເລີຍຄ່ະ ໄມ່ກົວ. ສະຖານທີ່ເຮືອນຊານບ້ານຊ່ອງນ້ອງສາວເພິ່ນ ນ້ອງສາວຄົນງາມເພິ່ນກະຊິເຮັດວຽກເຮັດງານຢູ່ໃນເຮືອນໃນຊານເນາະ. ໄປສຸມໄຟກ່ອນເດີ. ໂອ້ ໄປສຸມໄຟ ເບິ່ງ ເຂົ້າໄປໄດ້ເລີຍບໍ່ນີ້? ຢ້ານເພິ່ນ ຢ້ານເພິ່ນ. ບໍ່ແນ່ເນາະ. ໂອ້ຍ. ເອົາ ມາ ດຽວເຮົາມາເບິ່ງເຮືອນຊານບ້ານຊ່ອງສາວລາວເພິ່ນ. ຊິຮົກແດ່ຈັກໜ້ອຍ. ໂອ້ ເພິ່ນເຮັດຢູ່ເຮັດກິນເດ້ ພໍ່ແມ່ພີ່ນ້ອງ. ສາວລາວດັງຟືນດັງໄຟເນາະ. ດັງໄຟແລ້ວກໍອ້ອມມາເນາະ ພີ່ຕາວ່າ. ຊິກວາດເຮືອນຕໍ່. ໂອ້ ພໍ່ແມ່ເປັນຄົນປູກເນາະ. ແມ່ເປັນຄົນປູກ. ແມ່ເຖົ້າກຸ້ມພຸ້ນ. ແມ່ເຖົ້າກຸ້ມ. ຖືວ່າແມ່ເຖົ້ານີ້ຫຼາຍຄົນເດ້ ເປັນກຸ່ມເນາະ. ນ້ອງສາວເພິ່ນວ່າ ອັນ ປັດກວາດເຮືອນຊານ ພໍ່ແມ່ພີ່ນ້ອງເນາະ ທຳຄວາມສະອາດບ້ານຊ່ອງ. ໂອ້ ມີເປັດມີໄກ່ຢູ່ບໍ່ນີ້? ມີຫຼາຍ. ຫຼາຍບໍ່? ມີຫຼາຍ. ສອງສາມໂຕ. ກາຍອີກ. ສອງສາມໂຕກະກາຍອີກເພິ່ນວ່າ. ອັນນີ້ຄືຄອກເປັດບໍ່ນີ້? ນີ້ ຄອກເປັດສາວຈອມ. ນ້ອງເພິ່ນກໍບໍ່ໄດ້ເປັນຄົນລັກອາຍໄດ໋ນີ້ ເນາະ. ຢ່າຢ້ານຂ້ອຍເດີ. ຫາກຈອນເຊີຢູ່ຕະຫຼອດເດ້ ອັນມາຖ່າຍຄລິບເພິ່ນຢູ່. ກ້າມໃຫ້ເບິ່ງ. ໂອ້ ກ້າມໃຫຍ່ເນາະ ກ້າມໃຫຍ່ກໍຢ້ານ ພໍ່ແມ່ພີ່ນ້ອງເນາະ ກ້າມໃຫຍ່ກໍມີຊູ້ແຫຼະ ແບບນີ້ກໍໄດ້ເນາະ. ອັນນີ້ຄືສາວຜູ້ໄທ ປັດກວາດເຮືອນຊານບ້ານຊ່ອງ ຈະພາກັນຢູ່ແບບນີ້ເດີ ພໍ່ແມ່ພີ່ນ້ອງ. ມື້ອື່ນນີ້ແຫຼະຊິໄປຫາໜໍ່ໄມ້ ສະແດງວ່າ. ແມ່ນ. ໂອ້ ເພິ່ນເລີຍ ອັນ FC ທີ່ຮັບຊົມເບິ່ງ ຢາກກິນແກງໜໍ່ໄມ້ ກໍມາຫາເພິ່ນໄດ້ເດີ. ໜໍ່ໄມ້ສົດໆເລີຍບໍ່? ສົດໆເມີໆຈາກກໍໄຜ່ ຊິພາໄປປີນພ້ອມແມ່ນບໍ່? ແມ່ນ. ຜູ້ປີນນະແມ່ນໝູ່ຂ້ອຍເດີ. ໂອ້ ໝູ່ເຈົ້າ. ອັນນັ້ນເດ້ ສາວຜູ້ໄທເດ້ ຊິໄດ້ໄປນຳຢູ່ບໍ່? ມີຮູ້ເດີ. ໂອ້ ເພິ່ນກໍມີຮູ້ຈັກຄືກັນ ຢ້ານຂາເວກກໍເພິ່ນມີໄປເນາະ. ໄປແຕ່ສອງຄົນ. ອໍ ໄປແຕ່ສອງຄົນ. ຢ່າລືມເດີ ຊ່ອງທາງຕິດຕໍ່ເນາະ. ຄັນມີໄດ້ເລີຍກໍແລ້ວແຫຼະ FC ຂ້ອຍຊິຕິດຕໍ່ມີໄດ້ຫັ້ນນະ. ໄດ້ ເນາະ. ຖ້າຕອບຢູ່ນີ້. ຖ້າຕອບຢູ່ ຊິຂຶ້ນ ເອົາຂຶ້ນຢູ່ເທິງນີ້ເລີຍເດີ ພີ່ນ້ອງເດີ ຂຶ້ນໃຫ້ເຫັນເລີຍເນາະ. ດຽວພູດຈາໂອ້ລົມທັກທາຍເພິ່ນກໍໄດ້ ພໍ່ແມ່ພີ່ນ້ອງ. ກວາດເຮືອນກວາດຊານ ແຕ່ລະມື້ກໍກວາດແບບນີ້ແຫຼະ. ແມ່ນ. ເນາະ ກວາດເຮືອນກວາດຊານ. ເອົ້າ ສາວຜູ້ໄທນີ້ຖືວ່າຕາມຮີດຕາມຄອງ ຮີດ 12 ຄອງ 14 ຈົບງາມຫຼາຍ ພໍ່ແມ່ພີ່ນ້ອງ. ກວາດເຮືອນກວາດຊານເນາະ ຄົນກະງາມ ກວາດເຮືອນກະງາມ. ເອົາໆ ກວາດ ກວາດໃຫ້ງາມໆ. ເອົາປາກກາມາວົງດູ. ເອົາປາກກາມາວົງໄວ້ ພໍ່ແມ່ພີ່ນ້ອງ. ນ້ອງເພິ່ນວ່າ ເອີ ເອົາປາກກາມາວົງໄວ້ເດີ ແລ້ວຈັ່ງຮູ້ວ່າງາມ. ນີ້ແມ່ນງາມ. ຢູ່ນຳກັນຈັກຄົນກໍ ອັນນີ້ໄມ່ໄດ້ຖາມເລີຍເດ້ນີ້. ຮະ? ຢູ່ນຳກັນຈັກຄົນຢູ່ເຮືອນນີ້? ສາມຄົນ. ສາມຄົນ ນ້ອງຊາຍ ກັບແມ່. ນ້ອງຊາຍກັບແມ່ ແລ້ວກໍມີເອື້ອຍນຳບໍ່? ແມ່ນ. ມີເອື້ອຍຜູ້ໜຶ່ງຢູ່ໄທ. ໂອ້ ພໍ່ເພິ່ນກໍໄປໄທ. ໃຊ່. ພໍ່ກໍໄປໄທ ພໍ່ແມ່ພີ່ນ້ອງ. ແຕ່ວ່າຜູ້ນີ້ມີເຄີຍໄປໄທ ຄືເວົ້າໄທເລີຍໆ ລຶ້ງ. ເຄີຍຄ່ະ. ເພິ່ນຊ້ອມໄວ້ ເພິ່ນວ່າຢາກລົມຜູ້ບ່າວໄທເນາະ. ອໍ ຊິໄປໄທກໍຕ້ອງຊ້ອມແຫຼະເນາະ. ເພິ່ນຊ້ອມໄວ້ ເພິ່ນຢາກໄປໄທເນາະ ແລ້ວກໍຢາກລົມຜູ້ບ່າວໄທພ້ອມ ພໍ່ແມ່ພີ່ນ້ອງ. ເຫັນໜ້າກໍທັກແດ່ເດີ. ເຫັນໜ້າກໍທັກແດ່. ທັກທາຍສະບາຍດີ ທັກທາຍສະບາຍດີເພິ່ນໄດ້ເດີ ພໍ່ແມ່ພີ່ນ້ອງເນາະ. ເຫັນໝົດເລີຍໄດ໋ນີ້. ທັກທາຍເລີຍ. ສ່ຳສາກວາດແລ້ວນີ້ ເພິ່ນວ່າຄືຊິແບບລະອຽດກິບເນາະ. ຍ່າງກໍພະລາດ ຍ່າງກໍພະລາດເລີຍ. ອ້າຍເພິ່ນນີ້ມາແຕ່ກ່ຽວເຂົ້າບໍ່ນີ້? ໂອ້ ແຕ່ກ່ຽວເຂົ້າ. ກົກອັນນີ້ເຈົ້າຄືຫຼາຍແທ້ເນາະ. ກົກ ອັນນີ້ເປັນເລີຍ ຫາງຈໍລະເຂ້ ຫຼາຍເນາະ. ອັນນີ້ປູກເອງເລີຍແມ່ນບໍ່ແມ່? ປູກເອງ. ເອົາເບິດລະເສື້ອ ຄືວ່າງາມຂຽວກຸ້ມໝົດອັນນີ້ ຂີ້ດິນ ຂີ້ດິນຂີ້ຝຸ່ນຊື່ໆເນາະ. ນີ້ໆ ແມ່ໃຫຍ່ນີ້ມາແຕ່ໃສບັດນີ້? ດອກໄມ້. ເກັບດອກໄມ້. ໂອ້ ມື້ນີ້ວັນສິນເດ້ເນາະ ສິນບູຊາ ພໍ່ແມ່ພີ່ນ້ອງ. ອ້າວ ອັນນີ້ກໍຄືເຮືອນນ້ອງສາວເພິ່ນເດີ ອັນນີ້ເດີ. ເອົາ ຄລິບນີ້ກໍຊິໄດ້ຍາວໄປເລີຍແຫຼະ. ເອົາ ເບິ່ງ ປິ່ນໜ້າມາເບິ່ງຂ້າງແນ່ເບິ່ງດູຫັ້ນ. ປິ່ນ. ເອົາ ນີ້ ນ້ອງສາວຈອມ ບ້ານອັນນ່າ ບ້ານໂພນຄໍ້ ເມືອງຈຳພອນ ແຂວງສະຫວັນນະເຂດ. ກະເປັນສາວໂສດຜູ້ໜຶ່ງ ແລ້ວກະຕິດຕໍ່ມາໄດ້ ເວະເຮືອນການຊານ ໜຶ້ງເຂົ້າໜຶ້ງນ້ຳ ໄດ້ໝົດເນາະ. ຖ້າມີງານຢູ່ປະເທດໄທກະ ອັນ ຫາເວະຫາງານເຮີກະໄດ້ແມ່ນບໍ່? ແມ່ນ ໄດ້ ໄດ້ ໄດ້. ເວະແບບໃດ? ເວະບ້ານ ເວະອັນນີ້ ກໍໄດ້. ເປັນພວກງານບ້ານ ງານອັນ ເອີ້ນວ່າເລີຍ ໂຮງງານເດ້ຊະ. ງານໂຮງງານເດ້ ກໍໄດ້. ໄດ້ຄືກັນ. ອໍ ເຮັດໄດ້ຄືກັນ ພໍ່ແມ່ພີ່ນ້ອງເນາະ. ເພິ່ນກໍພ້ອມລຸຍ ພ້ອມທີ່ຈະໄປໄທເລີຍເດ້ນີ້ເນາະ. ຍັງອີກປະມານເດືອນປາຍນີ້ແຫຼະເນາະ. ກ່ຽວເຂົ້າແລ້ວ ພໍ່ແມ່ພີ່ນ້ອງ ນ້ອງສາວເພິ່ນນີ້ກໍຊິໄປແລ້ວ ໄປຫາເຮັດງານເພິ່ນວ່າເນາະ ໄປຫາສູ້ງານລ່າເງິນໄທກ່ອນເພິ່ນວ່າ. ດີໂທ. ເອົ້າ ຄລິບໜ້າພໍ້ກັນໃໝ່ ຄລິບນີ້ກໍອຳລາພາຈາກເດີ ນ້ອງສາວຈອມຄືເກົ່າ. ຂອບບຸນຂອບຄຸນ FC ທີ່ຕິດຕາມຮັບຊົມ. ຄລິບນີ້ກໍເອົາປະມານ 8 ນາທີ ພໍ່ແມ່ພີ່ນ້ອງເນາະ. ຄລິບໜ້າພໍ້ກັນໃໝ່ ຄລິບນີ້ກໍສະຫວັດດີຄັບ ສະບາຍດີໝົດທຸກຄົນເດີ. ເອົາ ສະບາຍດີນ້ອງສາວ. ສະບາຍດີ.